ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ຄລິບນີ້ກະຊິໄປຊື້ເຫຼັກເນາະ ມື້ນີ້ຊິໄປຊື້ເຫຼັກ ໄປຊື້ເຫຼັກໃຫ້ຊ່າງແສງເນາະ. ສຳລັບຄັນນີ້ກະລໍຖ້າອາໄຫຼ່ຄືເກົ່າເນາະ. ຫຼັກໆກໍຄືແມ່ນຖ້າຕີນບັດນີ້ ຫຼັງຈາກເຮົາໄດ້ໂປ່ງມາລະ ເຮົາຖ້າຕີນຢາງເນາະ ເພື່ອວ່າຊິເອົາມາວັດແທກຄຳນວນຫາເຟືອງສະເຕີໃສ່ກັບໂປ່ງນີ້ເນາະ ໂປ່ງນີ້. ສ່ວນວ່າອັນອື່ນລະ ຫຼັງຈາກທີ່ເຮົາໄດ້ຄຳນວນຫາສະເຕີ ຫຼືວ່າເຟືອງໂສ້ ທີ່ວ່າຊິມາຕິດຕັ້ງໃສ່ໂປ່ງນີ້ແລ້ວ ເຮົາກໍຈັ່ງຕິດຕັ້ງອາໄຫຼ່ສ່ວນອື່ນເຂົ້າໄປບັດນີ້. ມື້ນີ້ກໍຊິໄປຊື້ເຫຼັກກ່ອນເນາະ ພໍດີມີຊ່າງໃນທີມງານເຮົາເນາະ ເພິ່ນຢາກໄດ້ເຫຼັກ ເຫຼັກກ່ອງເປັນຈັ່ງຊີ້ເນາະ ເຫຼັກກ່ອງລັກສະນະໜາເນາະ ໜາຈັ່ງຊີ້. ໂຕນີ້ນີ້ເຫຼັກກ່ອງ 5 ຄູນ 5 ໜາ 5 ມິນ ໜາ 5 ມິນ ເພິ່ນຢາກໄດ້ເນາະ ຊິໄດ້ຂຶ້ນໄປຊື້ໃຫ້ເພິ່ນ. ດຽວເຮົາໄປເຈີກັນຢູ່ຮ້ານຂາຍເຫຼັກ. ມາຮອດຮ້ານເຫຼັກລະ ຮ້ານເຫຼັກມີບັກຫຼາຍໆ. ດຽວເຮົາມາເລືອກເບິ່ງເຫຼັກທີ່ເຮົາຕ້ອງການ. ໂຕນີ້ມັນ 3 ມິນ. ຢາກໄດ້ເຫຼັກອັນນີ້ ແຕ່ວ່າໜາ 5 ມິນ. 5 ມິນ 8 ມິນ. ມັນຍາວໄດ້ 2 ແມັດ 2 ແມັດນີ້ລະ. ໂອ້ ຈັ່ງໃດຊິເອົາເມືອໄດ້? ເຂົາຈັກວ່າ ເອົາສິ້ນ ອັນນີ້ສອງ ແລ້ວໂຕສີ່ ໂຕສີ່ນີ້ກໍສອງ. ສອງ ຕັດໃຫ້ກໍໄດ້ຫວາ ຕັດແມັດໜຶ່ງ ຕັດເປັນໜຶ່ງ ຕັດເຄິ່ງ ມັນຈັ່ງຊິເອົາເມືອໄດ້ ໃສ່ວາງລົດຈັກເດ້. ເອົາເນາະ. ສອງ ແລ້ວກໍໂຕນີ້ສີ່ແມ່ນບໍ່? ແມ່ນບໍ່? ເອົາສີ່ອັນ ສີ່ເສັ້ນ. ບໍ່ ໂຕນີ້ມັນກວ້າງອັນ ສີ່ຄູນສີ່. ເອົາສອງເສັ້ນຄືກັນ. ໄດ້ລະ ໄດ້ເຫຼັກລະ ດຽວໃຫ້ເພິ່ນຕັດໃຫ້ເນາະ ເພາະວ່າເອົາເມືອບໍ່ໄດ້ ໃສ່ລົດຈັກ. ປະມານນີ້ ຮ້ານເຫຼັກ ມີເຫຼັກບັກຫຼາຍໆ. ດຽວເຮົາຖ້າເພິ່ນຕັດໃຫ້ ຖ້າເພິ່ນຕັດເຫຼັກໃຫ້ ຕັດວາງແມັດໜຶ່ງເດີອ້າຍເດີ. ເອົາ ດຽວເຮົາໄປເຈີກັນຢູ່ເຮືອນເນາະ ຫຼັງຈາກທີ່ວ່າເຮົາໄດ້ເຫຼັກເມືອແລ້ວ ແລ້ວເຮົາຊິໄປແພັກຝາກໃຫ້ຊ່າງແສງ. ຮອດເຮືອນເຮົາແລ້ວເນາະ ບັດນີ້ເຫຼັກ ຫຼັງຈາກທີ່ເຮົາໄປຊື້ມາມື້ເຊົ້ານີ້ ກະເຫຼັກນີ້ເປັນເຫຼັກໜາເນາະ ໜາ ທີ່ວ່າຊ່າງແສງຊິເອົາໄປເຮັດເປັນຄານໃບດັນລົດໄຖດັດແປງເນາະ. ເພິ່ນກະສັ່ງມາເປັນເຫຼັກ 5 ຄູນ 5 ເນາະ ໜາ 5 ມິນ ແລ້ວກະເຫຼັກ 4 ຄູນ 4 ນີ້ໜາ 4 ມິນເນາະ. ຕັດເປັນຢ່າງລະແມັດ ໄດ້ຢູ່ເຫຼັກ 5 ຄູນ 5 ຊິໄດ້ຢູ່ສີ່ອັນ ແລະ ເຫຼັກ 4 ຄູນ 4 ນີ້ກະຊິໄດ້ຢູ່ສີ່ອັນຄືກັນ ຕັດຢ່າງລະແມັດເນາະ. ດຽວເຮົາກໍຊິທຳການແພັກຝາກໃຫ້ກັບຊ່າງແສງ ຊິປະມານນີ້ເນາະ. ເຫຼັກບໍ່ຫຼາຍກໍເລີຍວ່າໃສ່ລົດຈັກ. ດຽວເຮົາມາທຳການແພັກນຳກັນ. 43 ໂລເນາະ ໜັກເຕີບພີ່ນ້ອງ ໜັກເຕີບ. ແພັກແລ້ວແລ້ວເນາະ ແພັກແລ້ວແລ້ວກໍຊິປະມານນີ້ ປະມານນີ້. ດຽວກໍຊິໄດ້ເອົາໄປຝາກເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍນີ້ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.